ຊິພາໄປເບິ່ງປາກ່ອນເດີທຸກຄົນ ແຕ່ງໂຕໄປສວນແລ້ວ ແຕ່ຊິພາໄປເບິ່ງປາກ່ອນ ເບິ່ງປາແຄມຂອງບ້ານເຮົານີ້ແຫຼະເນາະ ມາເບິ່ງວ່າແຖວບ້ານສາວກິກນີ້ປາມີຫຍັງຫຼາຍຊີ້ນະ ພາໄປບຸກແຄມຂອງກັນເລີຍ ແຄມຂອງນີ້ນະທຸກຄົນ ລອຍນ້ຳເປັນເບິດເດ້ ລອຍນ້ຳເປັນເບິດ ບໍ່ວ່າຜູ້ຍິງຜູ້ຊາຍອີ່ຫຍັງ ແລ້ວກະເປັນແບບບໍ່ຢ້ານນ້ຳປານໃດເນາະ ເພາະວ່າຢູ່ຕິດກັບຂອງ ເຂົາເຈົ້າເອີ້ນວ່າລູກແມ່ນ້ຳຂອງ ແມ່ນຫຍັງຊີ້ນະເນາະ ເພິ່ນກໍຈະໄຫຼມອງໄຫຼຫຍັງ ແຕ່ໄທບ້ານອື່ນຫຍັງມາ ເຂົາເຈົ້າກໍບໍ່ກ້າປານໃດ ແຕ່ຄົນກ້າກໍມີເນາະ ແຕ່ວ່າສ່ວນຫຼາຍກໍຈະບໍ່ກ້າ ຫຼາຍກວ່າຢ້ານນ້ຳຊັ້ນເດ ກຳລັງສັ່ງປາໄປຂາຍ ຂາຍໄປໄດ້ແລ້ວຊັ້ນເດ ນັດກັນວ່າຊິອອກມາເບິ່ງປາເດີ ນັດກັນແຕ່ມື້ວານນີ້ນະ ເພິ່ນວ່າ ແຕ່ເພິ່ນຂາຍປະໄປກ່ອນເນາະ ທີ່ຈິງຫຼາຍກວ່ານີ້ ປາໂຈກທຸກຄົນນີ້ນະ ແຕ່ກີ້ຫັ້ນໂລ 180 ບາດເນາະ ບ້ານຂ້ອຍນະ ແຕ່ກີ້ນະ ດຽວນີ້ຫັ້ນບໍ່ຮອດແລ້ວ ມັນກະເປັນຍ້ອນຫຍັງບໍ່ຮູ້ເນາະ ເປັນຫຍັງມັນ ຍ້ອນເງິນເຟີ້ຫຍັງບໍ່ຊີ້ເນາະ ດຽວນີ້ກໍເວົ້າເປັນເງິນກີບອີ່ຫຍັງໄປ ເຂົາເຈົ້າວ່າເກັດມັນນີ້ກໍກິນແຊບວ່າຊັ້ນເດ ແຕ່ວ່າເຮົານັ້ນມັນກິນຊີ້ນກິນຫຍັງມັນເອົາຊະເນາະ ເກັດນີ້ເອົາຖິ້ມຊະ ເພິ່ນວ່າກິນເກັດແຊບເດີຫຍັງຊີ້ນະເນາະ ບໍ່ໄດ້ປາແຂ້ປາຫຍັງຫຼາຍ ແຕ່ວ່າສ່ວນຫຼາຍກໍຊິເປັນປາໂຈກເນາະ ເຮັດສົ້ມ ເຮັດປາແດກ ເຮັດອັນພື້ນທ້ອງມັນນະ ແຊບໆ ທຸກຄົນເນາະ ອາດຈະມັນແດ່ ແຕ່ບາງຄົນກໍບໍ່ມັກວ່າມັນມັນໂພດ ນີ້ປະມານນີ້ນະ ນີ້ເດ້ ນີ້ລົງມາທ່າວັດທຸກຄົນ ເຫັນບໍ່ ແຄມຂອງ ໂຕນີ້ນີ້ແມ່ນແພແບບນີ້ນີ້ແມ່ນອັນນັ້ນເດີ ເຂົາເຈົ້າເອີ້ນແພຈອດເຮືອນະ ແຕ່ກ່ອນຕອນເພິ່ນບໍ່ເຮັດກັນເຈື່ອນນີ້ບໍ່ໃຊ້ແພ ແຕ່ວ່າຕອນນີ້ນະຕ້ອງໄດ້ໃຊ້ແພແລ້ວເນາະ ເພິ່ນເຮັດກັນເຈື່ອນແລ້ວຕ້ອງໄດ້ໃຊ້ແພຈອດ ແພໄຜ່ແພລາວວ່າຊັ້ນຊະ ກໍຊິໄດ້ອອກມາ ວ່າຊິເມືອກໍບໍ່ໄດ້ເມືອຈັກເທື່ອເນາະ ສົມບັດ ໂອ້ ງາມໆ ເດ້ທຸກຄົນ ບອກອັນວ່າຊິເມືອເລີຍຊີ້ນະ ແຕ່ວ່າເຫັນຮ້ານເຂົ້າປຸ້ນນ້ຳແຈ່ວເປີດ ກໍເລີຍວ່າແວ່ກ່ອນໜ້ອຍໜຶ່ງເນາະ ໜ້າວັດເອງທຸກຄົນ ໜ້າວັດ ເຂົ້າປຸ້ນນ້ຳແຈ່ວ ແລ້ວກໍຫຼາຍຄົນມາສະໜະຄາມແລ້ວ ແຕ່ກີ້ເຂົາເຈົ້າບໍ່ຮູ້ເວົ້າວ່າເຂົ້າປຸ້ນຮ້ອນ ເຂົ້າປຸ້ນ ເຂົາເຈົ້າເອີ້ນເຂົ້າປຸ້ນແຈ່ວຮ້ອນອີ່ຫຍັງຊີ້ນະເນາະ ເປັນເຂົ້າປຸ້ນຮ້ອນໄດ້ຈັ່ງໃດ ຄືວ່າໃສ່ນ້ຳປາແດກອີ່ຫຍັງຊີ້ນະ ຄວາມຈິງກໍຄືແບບເອົາບີບສົດໆ ຫັ້ນແຫຼະເນາະ ເຂົາເຈົ້າເອີ້ນເຂົ້າປຸ້ນຮ້ອນວ່າຊັ້ນຊະ ຂ້າງໝໍ້ຟົດແບບນີ້ ບອກເພິ່ນວ່າເລີກສວນແລ້ວຊິມາອຸດໜູນເດີວ່າຊັ້ນເດ້ ມີໜໍ່ໄມ້ ມີໝາກປີ ມີຜັກບົ້ງ ມີຖົ່ວງອກຕາມຫຼັງ ເພິ່ນວ່າເນາະ ເຂົ້າປຸ້ນນ້ຳແຈ່ວວ່າຊັ້ນເດ້. ຫຼັງຈາກນັ້ນ ໂອ້ ໄປຮ້ານຂາຍປາເມື່ອກີ້ເນາະ ໄປອັນນະ ແລ້ວເພິ່ນຝາກຂະໜົມໃຫ້ກັນ ພີ່ນ້ອງກັນນີ້ແຫຼະທຸກຄົນ ນີ້ແມ່ກໍມາແລ້ວ ໂອ້ ຊິໄດ້ໄປສວນແລ້ວບໍ່ນີ້ນະເນາະ ແມ່ມາແລ້ວ ເພິ່ນເອີ້ນໃສ່ວ່າມາກິນເຂົ້າກ່ອນວ່າຊັ້ນເດ້ ອຸ່ນທ້ອງ. ປົກກະຕິນີ້ຈະໄປສວນມາກ່ອນ ແລ້ວຈຶ່ງມາກິນເຂົ້າເຊົ້າເດ້ເນາະ ແຕ່ມື້ນີ້ນີ້ກິນເຂົ້າເຊົ້າໄປກ່ອນເລີຍວ່າຊັ້ນຊະ. ຂົ້ວດັກແດ້ທຸກຄົນເນາະ ຕິດໃຈເນາະ ເອົາມາທອດເອງຈະແຊບກວ່າໄປຊື້ເພິ່ນທອດ ບໍ່ຮູ້ເປັນຫຍັງມັນກອບດີຕິເນາະ. ອັນປູກໃບຂີ້ຫູດຂາຍກໍຕ້ອງບໍ່ໃຫ້ເສຍຊື່ເນາະ ໃບຂີ້ຫູດກໍເນັ້ນໆ ຈຸກໆ ແລ້ວອັນພາກັນທອດຊຸມກັນຕອນນັ້ນ ແລ້ວບາງຄົນກໍໃຈໃບຂີ້ຫູດອອກ ເພິ່ນວ່າບໍ່ມັກຊັ້ນ ແຕ່ເຮົາມັກເດ້ທຸກຄົນເນາະ ຮູ້ສຶກວ່າມັນແຊບໃບຂີ້ຫູດນະ. ໄປສວນກ່ອນເດີຊັ້ນນະ ມື້ນີ້ນະ.